ະບາຍດີ, ມື້ນີ້ຈະພາໄປເບິ່ງບັນຍາກາດທຳມະຊາດຢູ່ໃນນະຄອນຫຼວງວຽງຈັນ, ຊຶ່ງເດີນທາງຈາກນະຄອນຫຼວງວຽງຈັນໃຊ້ເວລາປະມານເກືອບ 1 ຊົ່ວໂມງເນາະ. ເດີນທາງກະຢູ່ເມືອງປາກງື່ມ ຊຶ່ງວ່າເປັນເຂດນະຄອນຫຼວງວຽງຈັນ, ຊຶ່ງວ່າເປັນສະຖານທີ່ທ່ອງທ່ຽວທຳມະຊາດ. ຖ້າຜູ້ໃດຮັກມັກທ່ອງທ່ຽວທຳມະຊາດ, ຖືວ່າລາວຟໍເຣັດກະເປັນອີກສະຖານທີ່ໜຶ່ງທີ່ວ່າໜ້າສົນໃຈ ແລະກະເປັນສະຖານທີ່ໄດ້ຮຽນຮູ້ເລື່ອງພຶກສະຊາດ ຕົ້ນໄມ້ໃບ ຕົ້ນໄມ້ທຳມະຊາດທີ່ວ່າເພິ່ນໄດ້ອະນຸລັກຮັກສາ ແລະກະມີສະຖານທີ່ພັກຜ່ອນທ່ອງທ່ຽວ, ບໍ່ວ່າຈະເປັນການຂີ່ລົດຖີບ ຫຼືວ່າຈະຍ່າງເບິ່ງບັນຍາກາດທຳມະຊາດປ່າໄມ້ຂອງບ້ານເວີນແທນເນາະ, ຊຶ່ງວ່າໄດ້ມີອາຍຸປະມານເກືອບ 200 ກວ່າປີແລ້ວ ພໍ່ແມ່ພີ່ນ້ອງ. ເຮົາຈະຂ້າມແມ່ນ້ຳງື່ມໄປ, ຄ່າຂ້າມເພິ່ນເກັບຄົນໜຶ່ງ 80,000 ກີບ, ຈາກນັ້ນກໍສາມາດໄປພັກຜ່ອນຕາມອັດທະຍາໄສໄດ້ເລີຍ ຫຼືວ່າຈະນອນພັກຜ່ອນ, ເພິ່ນມີເຕັນໃຫ້ນອນເນາະ ປະມານ 200,000 ກີບ, ເອີຍ 500,000 ກີບ, 500,000 ກີບຕໍ່ເຕັນ. ອາຫານສາມາດເອົາມາໄດ້ ເອົາມາຈາກພາກສ່ວນອື່ນ ເອົາມາຈາກທາງນອກໄດ້ເລີຍອາຫານ ຫຼືວ່າຈະສັ່ງຢູ່ອາຫານ, ຈະສັ່ງອາຫານຢູ່ໃນນີ້ ເພິ່ນກໍມີອາຫານໃຫ້ກິນເຈົ້າ. ດຽວເຮົາໄປເບິ່ງບັນຍາກາດລອບໆຂອງລາວຟໍເຣັດ ຊຶ່ງເປັນສະຖານທີ່ທ່ອງທ່ຽວ ຫາກໍເປີດມາໄດ້ປີກວ່າໆນີ້ແຫຼະ, ແລ້ວກໍເປັນທີ່ພັກຜ່ອນທີ່ຍ່າງຫຼິ້ນພັກຜ່ອນຊົມທຳມະຊາດຕົ້ນໄມ້ ຊຶ່ງວ່າຫາໄດ້ຍາກ ຕົ້ນໄມ້ໃຫຍ່ແບບນີ້ຢູ່ໃກ້ນະຄອນຫຼວງວຽງຈັນ. ກໍຕ້ອງຊົມເຊີຍທີ່ວ່າເພິ່ນໄດ້ອະນຸລັກຮັກສາໄວ້ເນາະ, ກໍຄິດວ່າມັນຈະມີແບບນີ້ຕະຫຼອດໄປ ເພື່ອໃຫ້ລຸ້ນຕໍ່ໆໄປໄດ້ມີໂອກາດໄດ້ເບິ່ງໄດ້ຊົມ. ຕົ້ນໄມ້ອາຍຸແຕ່ລະຕົ້ນນີ້ເກືອບ ບໍ່ແນ່ໃຈວ່າເປັນຮ້ອຍໆປີພຸ້ນແຫຼະ. ດຽວເຮົາໄປເບິ່ງໄປຊົມບັນຍາກາດທາງໃນນຳກັນເດີພີ່ນ້ອງ. ເຮົາມາຮອດທາງສະແດງພິພິທະພັນປະຫວັດຄວາມເປັນມາ. ເຂົ້າໄປນີ້ນະ. ໂອ້ ເບິ່ງທາງໃນ ຖືວ່າເປັນເຮັດໂດຍໄມ້ໄຜ່ ນະວັດຕະກຳໄມ້ໄຜ່ ການວາງສະແດງໄມ້ໄຜ່ ຖືວ່າເປັນໄມ້ແບມບູທັງໝົດ. ທາງນີ້ກໍຈະເປັນ ໂອ້ ນີ້ເປັນຂັ້ນຕອນທີ່ວ່າເພິ່ນເຮັດນີ້ ເອົາໄມ້ໄຜ່ ເອົ້າ ມັນມີໂຄງເຫຼັກ ບໍ່ມີ ມີແຕ່ໄມ້ໄຜ່ເນາະ. ແມ່ນໆ ມີຈຸດຊົມວິວ ປະຫວັດຄວາມເປັນມາຂອງບ້ານເວືອນແທນ. ປະຫວັດຄວາມມາບ້ານເວືອນແທນເປັນລາຟໍເຣັດ ມີມາຕັ້ງແຕ່ສະໄໝສົມເດັດພະເຈົ້າອະນຸວົງ ປົກປັກຮັກສາອານາຈັກວຽງຈັນຕັ້ງແຕ່ປີ 1827 ມີການລຸກຮືຂຶ້ນຕໍ່ຕ້ານສະຫຍາມປະເທດໄທໃນປັດຈຸບັນ. ສົ່ງຜົນໃຫ້ວຽງຈັນໄດ້ຖືກທຳລາຍລົງຢ່າງລາບຄາບ ຮາບກ້ຽງ. ຊາວນະຄອນຫຼວງວຽງຈັນໄດ້ພະຍາຍາມປົກປັກຮັກສາປູຊະນີຍະສະຖານພະພຸດທະສາສະໜາ ເຊັ່ນ ພະສຸກ ພະເສີມ ພະໄຊ ພະອື່ນໆ. ໂອ້ ນີ້ຄືປະຫວັດຄວາມເປັນມາເນາະ. ຢູ່ບ້ານນີ້ຕັ້ງຂຶ້ນມາໄດ້ເມື່ອ 200 ປີ ໂດຍຜູ້ເຖົ້າຜູ້ແກ່ໄດ້ເລົ່າວ່າ ມີວິນຍານອາໄສຢູ່ໃນປ່າສັກສິດແຫ່ງນີ້. ນັບຕັ້ງແຕ່ການສ້າງຕັ້ງໝູ່ບ້ານນີ້ມາ, ຊາວບ້ານກໍໄດ້ຮ່ວມກັນປົກປັກຮັກສາເຂດປ່າໄມ້ທີ່ສຳຄັນນີ້. ອັນນີ້ຕ້ອງຂໍຂອບໃຈຊາວບ້ານຊາວເມືອງເຮົາເນາະ ໄດ້ປົກປັກຮັກສາໄດ້ 200 ກວ່າປີແລ້ວເນາະ, ກໍຖືວ່າຊົມເຊີຍທີ່ວ່າມີມາໄວ້ໃຫ້ລູກໃຫ້ຫຼານເບິ່ງ. ນີ້ຄືປະຫວັດຄວາມເປັນມາສະໄໝແຕ່ກີ້ ເພິ່ນໄດ້ມີການຂ້າມມານີ້ເນາະ, ພະສຸກ ພະເສົາ ພະເສີມ ຂ້າມນ້ຳເຮັດແພ ຂ້າມມາຈັ່ງຊີ້ແຫຼະ. ນີ້ເນາະ ແລ້ວກໍມີພະສຸກ ພະເສົາ ພະເສີມທີ່ໄດ້ເວົ້າໄປເມື່ອກີ້ນີ້. ໂອ້ ນີ້ຄືປະຫວັດຄວາມເປັນມາ. ທີ່ວ່າເປັນໄມ້ແບມບູທັງໝົດ. ນີ້ກໍຈະເປັນ ໂອ້ ເປັນພູເຂົາ ໄມ້ໄຜ່ ເອົ້າ ມັນມີພູເລີຍ. ເພິ່ນຈະມີອາຫານການກິນ ຊຶ່ງແບບເປັນລົດຊາດດັ້ງເດີມຂອງຂອບໃຈເດີ ຊຶ່ງວ່າເປັນສາຂາດຽວກັນຂອງ ຮູ້ສຶກວ່າເຈົ້າຂອງລາວຟໍເຣັສນີ້ກັບຂອບໃຈເດີ ເພິ່ນເປັນເຈົ້າຂອງດຽວກັນ. ຖ້າຜູ້ໃດເຄີຍໄປກິນອາຫານຢູ່ຂອບໃຈເດີ ແລ້ວກໍມາກິນຢູ່ລາວຟໍເຣັສ ກະລົດຊາດອາດຈະຄ້າຍໆຄືກັນເນາະ. ຖ້າບໍ່ມັກກິນເຂົ້າກໍສາມາດດື່ມກາຟາເຟ ແລ້ວກໍອອກກຳລັງກາຍ ຂີ່ລົດຖີບ 40,000 ກີບ ຂີ່ຈັກຊົ່ວໂມງກໍໄດ້ ຈົນກວ່າຈະເມື່ອຍ ຈົນກວ່າຈະເບື່ອພຸ້ນແຫຼະ ຂີ່ລົດຖີບອ້ອມ ກະບັນຍາກາດ ຊົມບັນຍາກາດຕົ້ນໄມ້ໃບຫຍ້າ ຫຼືວ່າຂີ່ເລາະຕາມກອງຕົ້ນໄມ້ ກໍຖືວ່າເຮັດໃຫ້ບັນຍາກາດດີຫຼາຍ. ມັນແດດບໍ່ຮ້ອນ ເພາະວ່າມັນມີຕົ້ນໄມ້ບັງຢູ່ເນາະ. ດຽວເຮົາຈະໄປຂີ່ລົດຖີບນຳກັນ ພໍ່ແມ່ພີ່ນ້ອງ ແລ້ວກໍເບິ່ງບັນຍາກາດປ່າໄມ້ ເບິ່ງບັນຍາກາດຕົ້ນໄມ້ໄປນຳກັນ.